ທ່ານຜູ້ຊົມ, ໃນເດືອນນີ້ມີວັນສຳຄັນຢູ່ຫຼາຍວັນ, ແຕ່ມີວັນໜຶ່ງທີ່ສຳຄັນທີ່ສຸດສຳລັບຊາວຜູ້ອອກແຮງງານລາວ, ໂດຍສະເພາະແມ່ນວັນສ້າງຕັ້ງກຳມະບານລາວ. ກ່ອນໜ້ານີ້ 61 ປີ ກໍຄືວັນທີ 1 ເດືອນກຸມພາ 1956 ອົງການສະຫະພັນກຳມະບານລາວກໍໄດ້ຮັບການສ້າງຕັ້ງຂຶ້ນ ແລະ ໄດ້ມີການເຕີບໃຫຍ່ຂະຫຍາຍຕົວເປັນກ້າວໆ ຈົນຮອດປັດຈຸບັນ. ໃນສະໄໝກ່ອນ, ຊາວຜູ້ອອກແຮງງານລາວ, ໂດຍສະເພາະເຫຼົ່າກຳມະກອນ, ແມ່ນໄດ້ອອກແຮງງານແຕ່ 14 ຫາ 16 ຊົ່ວໂມງຕໍ່ມື້, ແຕ່ໄດ້ຮັບຜົນຕອບແທນຊ້ຳພັດໜ້ອຍ. ພາຍຫຼັງໄດ້ຮັບການສ້າງຕັ້ງຂຶ້ນ, ພວກເຮົາກໍໄດ້ເຕົ້າໂຮມເຫຼົ່າກຳມະກອນຊາວຜູ້ອອກແຮງງານລາວບັນດາເຜົ່າ ໃຫ້ມີຄວາມຕື່ນຕົວຮັກຊາດ, ມີທັດສະນະຊົນຊັ້ນກຳມະກອນ ແລະ ມີລະບຽບແບບແຜນ. ນອກຈາກມີຄວາມຕື່ນຕົວປະຕິວັດແລ້ວ, ຊາວຜູ້ອອກແຮງງານລາວຍັງກາຍເປັນກຳລັງແຮງຢ່າງຕັ້ງໜ້າ ແລະ ເປັນເຈົ້າການໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕາມເສັ້ນທາງສັງຄົມນິຍົມ. ເອົາລະທ່ານຜູ້ຊົມ, ເລື່ອງລາວຂອງຊາວຜູ້ອອກແຮງງານລາວແມ່ນຍັງມີຫຼາຍ, ແຕ່ຕອນນີ້ພວກເຮົາໄປເບິ່ງກິດຈະກຳອື່ນໆພ້ອມໆກັນ ກັບໄລຍະເວລາຂອງສະຫວັນບ້ານເຮົາ. ການຜະລິດກະສິກຳຕາມແຄມຂອງ ເປັນອີກທ່າແຮງໜຶ່ງທີ່ມີຄວາມສຳຄັນຕໍ່ກັບຊາວກະສິກອນ ຫຼື ຜູ້ບໍລິໂພກ, ເພາະມັນສະແດງເຖິງຄວາມດຸໝັ່ນຂະຫຍັນພຽນຂອງພໍ່ແມ່ປະຊາຊົນພາຍໃນທ້ອງຖິ່ນ ທີ່ຮູ້ນຳໃຊ້ຊັບພະຍາກອນທີ່ມີພາຍໃນທ້ອງຖິ່ນ, ເຊິ່ງໝາຍເຖິງຫຼຸດຜ່ອນການໃຊ້ປັດໄຈການຜະລິດຈາກພາຍນອກພື້ນທີ່. ແຂວງສະຫວັນນະເຂດມີການຜະລິດທາງດ້ານກະສິກຳຢູ່ຢ່າງຫຼວງຫຼາຍ. ໃນນັ້ນ, ສຳລັບຢູ່ເມືອງໄຊບູລີ ແມ່ນຂຶ້ນຊື່ລືຊາທາງດ້ານການຜະລິດພືດພັນທັນຍາຫານໃນລະດັບຕົ້ນໆຂອງການຜະລິດກະສິກຳຕາມແຄມແມ່ນ້ຳຂອງ. ສຳລັບປະຊາຊົນໃນກຸ່ມບ້ານປາກເຊບັ້ງໄຟ ເມືອງໄຊບູລີ ແຂວງສະຫວັນນະເຂດນີ້ ສ່ວນຫຼວງຫຼາຍແມ່ນຍຶດຖືອາຊີບຊາວນາຊາວກະສິກອນ, ເຊິ່ງໃນນີ້ 80 ສ່ວນຮ້ອຍແມ່ນເຮັດການຜະລິດຕາມແຄມຂອງ, ອັນເປັນອາຊີບ ແລະ ກິດຈະກຳປະຈຳວັນຕົ້ນຕໍໃນແຕ່ລະມື້ຂອງຊຸມຊົນທ້ອງຖິ່ນແຫ່ງນີ້. ກໍມີແຕ່ຊາວບ້ານແຫຼະມາເຮັດຢູ່ນີ້ ປະມານ 80 ເປີເຊັນພຸ້ນແຫຼະ ໃນຄອບຄົວ ສ່ວນຫຼາຍກໍເປັນຄອບຄົວຊາວສວນ ຊາວກະສິກອນ. ຍາມແລ້ງນີ້ກໍມີສາລີ, ໝາກແຕງ, ໝາກເຂືອລາຍ, ໝາກເລັ່ນ, ມັນເຜົາ, ໝາກພິກ ທີ່ຈຸດເດັ່ນຂອງຊາວບ້ານປູກຫັ້ນນະ. ບາງຄົນເຂົາເຈົ້ານັ້ນກໍຈ້າງເອົາ, ຈ້າງຄົນຫົດນັ້ນແຫຼະ, ຈ້າງຄົນປູກ. ບາງທີກໍນາວານກັນປູກ, ຂ້ອຍປູກຊ່ອຍເຈົ້າ, ເຈົ້າປູກຊ່ອຍຂ້ອຍ, ມັນເປັນງວດໃຜງວດມັນເດ້, ຊ່ອຍກັນ. ກໍບໍ່ໄດ້ມີການຈ້າງວານ, ມີແຕ່ເອີ້ນກັນມາປູກຊ່ອຍກັນ. ມື້ນີ້ທີ່ຂ້ອຍປູກ, ກໍປູກຊ່ອຍຂ້ອຍ, ມື້ໜ້າຂ້ອຍ ທີ່ເຈົ້າປູກ, ໄປປູກຊ່ອຍເຈົ້າ. ເປັນກິດຈະກຳໃນສວນນະ. ໃນກິດຈະກຳການຜະລິດທາງດ້ານກະສິກຳຂອງຊຸມຊົນທ້ອງຖິ່ນນີ້, ທາງວິຊາການຊຸກຍູ້ກະສິກຳປ່າໄມ້ເມືອງໄຊບູລີ ຍັງມີສ່ວນສຳຄັນໃນການກະຕຸກຊຸກຍູ້ໃຫ້ຊາວກະສິກອນເຮັດການຜະລິດ, ໂດຍສະເພາະແມ່ນໃນບ່ອນທີ່ມີເງື່ອນໄຂເອື້ອອຳນວຍແກ່ການປູກຝັງ, ເຮັດໃຫ້ມີການຜະລິດຢ່າງເຕັມເມັດເຕັມໜ່ວຍ. ຖືວ່າຢູ່ໃນເຂດແຫ່ງນີ້ ຖືວ່າເປັນຈຸດຫຼໍ່ແຫຼມອັນໜຶ່ງເນາະ ໃນເຂດປາກເຊບັ້ງໄຟເນາະ ເມືອງເໜືອສຸດຂອງແຂວງສະຫວັນນະເຂດເນາະ ຖືວ່າມັນມີເງື່ອນໄຂທ່າແຮງ ມີດອນທີ່ກວ້າງຂວາງເນາະ ແລ້ວກໍບວກກັບພໍ່ແມ່ປະຊາຊົນມີຄວາມດຸໝັ່ນຂະຫຍັນພຽນ ທີ່ເຄີຍເຮັດຮົ້ວເຮັດສວນ ໂດຍສະເພາະປູກໝາກສາລີເນາະ ປູກໝາກແຕງ ໝາກເລັ່ນ ແລະ ພືດພັນທັນຍາຫານອື່ນໆ. ຢູ່ໃນຊ່ວງໄລຍະນີ້ກໍຖືວ່າໃຕ້ການຊີ້ນຳຂອງຂັ້ນເທິງ ເພື່ອວ່າບໍ່ຢາກໃຫ້ພໍ່ແມ່ປະຊາຊົນເນາະ ປະເນື້ອທີ່ທຳການຜະລິດເນາະ ເພາະວ່າບ່ອນໃດທີ່ມີເງື່ອນໄຂປູກ ທຳການຜະລິດ ໃຫ້ມັນຄົບຕາມສາຍຄອງ ຄົບຕາມເນື້ອທີ່ເນາະ. ການຜະລິດກະສິກຳໃນເຂດປາກເຊບັ້ງໄຟແຫ່ງນີ້ ມີຫຼາກຫຼາຍ ໄດ້ທັງປະລິມານ ແລະ ມີຄຸນນະພາບ ຍ້ອນເກີດຈາກຄວາມອຸດົມສົມບູນຂອງດິນ, ເຊິ່ງເຮັດໃຫ້ຜົນລະປູກທີ່ຜະລິດອອກມາຄ່ອນຂ້າງຢູ່ໃນລະດັບທີ່ປອດໄພ ແລະ ຜູ້ຜະລິດເອງ ກໍຍັງໄດ້ຄຳນຶງເຖິງຄວາມປອດໄພຕໍ່ຜູ້ບໍລິໂພກເປັນຫຼັກ. ປູກໝາກສາລີ ໝາກເຂືອ ໝາກຖົ່ວ ໝາກຫຍັງແຫຼະ ໝາກອຶ ໝາກຫຍັງນັ້ນແຫຼະ ໄປປູກໄວ້ກິນໃນສວນຄົວເຮົາ. ສ່ຳວ່າສວນຄົວ ໝາກພິກກໍປູກ ຫາກບໍ່ຫຼາຍດອກ ປູກພໍໄດ້ກິນເລັກໆນ້ອຍໆ. ຫຼາຍອັນແນວປູກ ຕົ້ນຕໍກໍປູກນີ້ແຫຼະ ໝາກເຂືອນີ້ແຫຼະ ກັບໝາກສາລີ. ອັນນີ້ເຮົາໃສ່ ເຮົາກໍໃສ່ຫົວສີໄຄເຄື່ອງ ຜັກກະເດົາ ເຄືອຕົ້ນໝາ ມີນ້ຳຕານ ນ້ຳຕານໃສ່ຈັກໜ່ອຍ ໝັກແມ່ນ 15 ມື້ ແລ້ວຈັ່ງເອົາມາສີດ. ສີດ ບໍ່ມີປອດສານພິດຫຍັງເລີຍ. ອັນນີ້ປອດໄພທີ່ສຸດ. ຄັນຊິໃຊ້ເຄມີມັນກໍລຳບາກຄົນກິນ. ເຮົານີ້ກໍມາ ເຮົາຢາກກິນເຮົາກິນໂລດ ໃນສວນທຳມະດາ. ໝາກສາລີນີ້ກໍສະບາຍນີ້ ເຮົາໃສ່ແຕ່ປຸຍດອກ ອັນນີ້ກັບນ້ຳ ບໍ່ໄດ້ໃສ່ຢາຫຍັງດອກ ເອີ້ນປອດສານພິດ. ຊາວສວນໃນເຂດນີ້ມີລາຍຮັບຈາກກິດຈະກຳທີ່ຜະລິດໃນຮົ້ວສວນຕາມແຄມຂອງ ດ້ວຍລາຍຮັບທີ່ສູງສົມຄວນ, ເຊິ່ງໃນແຕ່ລະລາຍຮັບນັ້ນກໍຍັງຂຶ້ນຢູ່ກັບກຳລັງແຮງຂອງແຕ່ລະຄອບຄົວນຳອີກ. ແມ່ນແລ້ວ ເຮົາເຄີຍເຮັດແຕ່ລະປີໄດ້ຢູ່ເງິນຄຳ ເຮັດຮົ້ວເຮັດສວນນັ້ນແຫຼະ ຊື້ຫັ້ນຊື້ນີ້ກໍໄດ້ ໃນສວນນີ້ແຫຼະ. ປີໜຶ່ງກໍສາມເທື່ອ ໝາກສາລີສີ່ເທື່ອ ໄດ້ຢູ່. ໄດ້ເງິນມາເຮົາກໍໃຊ້ແດ່ ເອົາເຂົ້າທະນາຄານແດ່. ປີໜຶ່ງກໍບໍ່ຫຼາຍປານໃດແຫຼະ 10-20 ລ້ານນີ້ແຫຼະ ເຂົ້າມ້ຽນ ກໍໄວ້ໃຊ້ແດ່ເດ້. ເຫຼືອຫັ້ນເຫຼືອນີ້ເຮົາກໍໄວ້ໃຊ້ແດ່ໃນຄອບຄົວ ບາດເຈັບເປັນດິນດຸນກາງຄ່ຳກາງຄືນ ເຮົາຊິໄປເອົາຢູ່ທະນາຄານໂລດມັນກໍບໍ່ໄດ້ ແມ່ນລະວະ. ນີ້ປູກຮອບແລກແຫຼະນີ້ ແລ້ວແຕ່ຍັງບໍ່ທັນໄດ້ຕັດນີ້ ຍັງບໍ່ທັນຮູ້ຜົນວ່າຊິໄດ້ເທົ່າໃດນີ້ ຫາກບໍ່ຫຼຸດແຫຼະ 5 ຕັນນີ້ ຮອບນີ້ 5 ຕັນ ກັນໂລໜຶ່ງ 7 ບາດ ກະ 35,000 ດຽວໜຶ່ງ 35,000 ກະຕົກໃນລາວ 8 ລ້ານປາຍເນາະ. ສາມແປດ 24 ຄັນປູກສາມເທື່ອກະ 20 ກວ່າລ້ານ 24 25 ລ້ານ ກໍໄດ້ຢູ່. ຫັກຕົ້ນທຶນອອກ ເຮົາກໍເຫຼືອຢູ່ປະມານ 20 ລ້ານ. ຄັນສົມມຸດວ່າແມ່ຄ້າມາສັ່ງນີ້ ເຂົາກໍສັ່ງວ່າເອົາແດ່ຕັນໜຶ່ງ ເຮົາກໍຕັດໃຫ້ໂລດລະ 1,000 ກິໂລ. ພວກແມ່ຄ້າມາແຕ່ສະຫວັນພຸ້ນ ເອົາຂຶ້ນເມືອ ສະຫວັນ ເຊໂນ ແກ້ງກອກ ແກ້ງຫຍັງກໍມີ ມາເມືອງພີນ ພະລານ ມາເບິດ ດົງອອກດົງເຫັນ ລາງເທື່ອກໍມາທັງທ່າແຂກທ່າຫຍັງພຸ້ນ ມາທົ່ວທີບນະ ແມ່ຄ້າຫຼາຍ. ໂອ້ ເລື່ອງສະເລ່ຍນີ້ກໍພໍໄດ້ກິນ ອີງຕາມແຕ່ລະຄົນ ອີງຕາມ ມັນກໍບໍ່ໄດ້ບັນຊີລາຍຈ່າຍ ກໍພວກເຂົາເຈົ້າພໍຢູ່ໄດ້ນະ ເລື່ອງການຕະຫຼາດນັ້ນ. ໂອ້ ຜູ້ເຮັດຫຼາຍກໍໄດ້ຫຼາຍຫັ້ນແຫຼະ ປະມານເທົ່າໃດ 20-30 ລ້ານພຸ້ນແຫຼະ 40 ລ້ານ. ມັນກໍໄລ່ລ່ຽງຫັ້ນແຫຼະ ມັນຈ່າຍແດ່ນັ້ນແຫຼະ ໄດ້ມາກໍຕ້ອງໄປຈ່າຍກັບຄອບກັບຄົວຫັ້ນແຫຼະ ຊື້ຢູ່ຊື້ກິນຫັ້ນແຫຼະ ເພາະວ່າເຮັດແຕ່ສວນ ຫຼັງຈາກເຮົາຂາຍສາລີກໍຕ້ອງມີເງິນຈ່າຍ ຈ່າຍຄ່າໄຟ ຈ່າຍຄ່າລູກໄປໂຮງຮ່ຳໂຮງຮຽນຫັ້ນແຫຼະ ຈ່າຍຊື້ອາຫານລົງຕະຫຼາດຕະລີຫັ້ນແຫຼະ. ເຮົາກໍບໍ່ໄດ້ໄລ່ເລ່ຍວ່າຊິໄດ້ກຳນົດວ່າປີໜຶ່ງໄດ້ເທົ່າໃດ ກໍບໍ່ໄດ້ເວົ້າໄດ້ ກໍເງິນໃນຫັ້ນແຫຼະໝູນໄປນັ້ນ ສຳລັບເງິນການຜະລິດຕົວນີ້ນະ. ຕະຫຼາດນີ້ກໍຖືວ່າໄປໄດ້ດີສົມຄວນ ສຳລັບປີກາຍ ປີ 2015 ໂລລະ 2,000 ປາຍ. ແມ່ຄ້າມາເອົາ ລົດ ມີລົດແມ່ຄ້າປະຈຳບ້ານ ມາຈາກສະຫວັນນະເຂດ ມາຈາກຄຳມ່ວນ ເຂົາເຈົ້າສັ່ງ ມື້ນີ້ເອົາ 20 ສອບເດີ 30 ສອບເດີ ມັນແລ້ວແຕ່ມັນ ຜູ້ເຂົາເຈົ້າຊິບໍລິໂພກຫັ້ນນະ ເລື່ອງກິນຢູ່. ຄັນວ່າຕະຫຼາດໄດ້ຂາຍດີ ເຂົາເຈົ້າສັ່ງຫຼາຍ ເພາະວ່າສິນຄ້າເຮົາບໍ່ມີຈຳກັດເດ້ ມັນຕ້ອງໄປສະຫວັນນະເຂດ ໄປຄຳມ່ວນ ໄປປະເທດເພື່ອນບ້ານ ສົ່ງໄປຫັ້ນນະ. ເຖິງຢ່າງໃດກໍຕາມ, ບັນຫາທີ່ປະສົບພົບພໍ້ໃນການຜະລິດຂອງປະຊາຊົນເຂດປາກເຊບັ້ງໄຟ ແມ່ນຍັງຂາດລະບົບກະແສໄຟຟ້າອັນເປັນບັນຫາຫຼັກ, ເພາະຖ້າຫາກວ່າລະບົບໄຟຟ້າຫາກເຂົ້າເຖິງ ກໍຈະຊ່ວຍຫຼຸດຜ່ອນລາຍຈ່າຍໃນຕົ້ນທຶນການຜະລິດໄດ້ຫຼາຍຂຶ້ນ. ແຕ່ກໍຍັງມີພໍ່ແມ່ປະຊາຊົນບາງຄອບຄົວບາງສ່ວນ ໃຊ້ກຳລັງຊັບຂອງຕົນ ດຶງກະແສໄຟຟ້າຈາກເຮືອນຂອງຕົນເອງອອກມາໃຊ້, ແຕ່ກໍອາດບໍ່ເຕັມເມັດເຕັມໜ່ວຍພໍປານໃດ, ເນື່ອງຈາກເຮັດໃຫ້ກະແສໄຟຟ້າຕົກ. ໄຟຟ້າກໍມີບັນຫາ, ຢາກໄດ້ໄຟຟ້າແຫຼະ ຈຸດປະສົງນີ້. ຄັນມີໄຟຟ້າມານີ້ກະຊິຫຼຸດຜ່ອນລາຍຈ່າຍຈາກການຊື້ນ້ຳມັນຫັ້ນນະ. ຕົວນັ້ນເປັນເງື່ອນໄຂອັນໜຶ່ງທີ່ວ່າ ຄັນພໍຊ່ວຍໄດ້ເນາະ ຄັນມີໄຟຟ້າ ຄັນວ່າທາງລັດຖະບານ ຫຼືວ່າຜູ້ທີ່ຢາກມາລົງທຶນໃນເຂດນີ້ ຖືວ່າເຂດປາກເຊບັ້ງໄຟນີ້ກໍຖືວ່າເປັນແຫຼ່ງການຜະລິດກະສິກຳ ສາມາດປ້ອນຕະຫຼາດໄດ້ໃນທົ່ວສະຫວັນນະເຂດເຮົາ ແຂວງອື່ນໆເນາະ. ເຖິງຢ່າງໃດກໍຕາມ, ໃນເລື່ອງບັນຫາໄຟຟ້ານີ້ ພາກສ່ວນລັດຖະບານກໍຍັງຊອກຊ່ອງທາງວາງແຜນຊ່ວຍ ໂດຍບໍ່ໄດ້ປ່ອຍປະລະວາງແຕ່ຢ່າງໃດ. ເຈົ້າ, ໂຕນີ້ກໍຖືວ່າພໍ່ແມ່ປະຊາຊົນຍ້ອນມີຄວາມຢາກເຮັດຢາກໄດ້ເນາະ, ແຕ່ວ່າໃດໆ ໃຊ້ກຳລັງແຮງ ໃຊ້ກຳລັງຊັບຂອງຕົນເອງ ເພາະວ່າດຶງດູດຂຶ້ນມາກ່ອນເນາະ ທີ່ທ່ານເຫັນຫັ້ນເນາະ ບາງເຂດ ແຕ່ວ່າດຶງກະແສໄຟຟ້າອອກມາແຕ່ບ້ານ ແຕ່ວ່າເນາະ ມັນກະໜັກໜ່ວງ ເຮັດໃຫ້ການນັ້ນດຶງດູດ ເຮັດໃຫ້ການມັນປ້ຳນ້ຳຂຶ້ນຈາກແມ່ນ້ຳຂອງບໍ່ໄດ້ເຕັມເມັດເຕັມໜ່ວຍເນາະ ແລະ ເຮັດໃຫ້ສູນເສຍຕົ້ນທຶນຫຼາຍເນາະ. ອີງໃສ່ພໍ່ແມ່ປະຊາຊົນ ນັບແຕ່ແລວບ້ານປົ່ງປາກເຊເນາະ ມາຮອດບົວໄຂ ໄປຮອດນາສັງ ໄປຮອດທ່າຄໍ້ ຖືວ່າມັນເປັນເນື້ອທີ່ຢູ່ໃນຂອບເຂດດອນນີ້ກວ້າງຂວາງ ແຕ່ຍັງບໍ່ມີເງື່ອນໄຂພຽງພໍ ໂດຍສະເພາະແລ້ວຫັ້ນນະ ເຂົາເຈົ້າກໍໄດ້ມີຄວາມຮຽກຮ້ອງຕ້ອງຫາ. ອັນນີ້ກໍຖືວ່າທາງພາກລັດກໍບໍ່ໄດ້ປ່ອຍປະລະວາງ ເພິ່ນໄດ້ມາສຳຫຼວດ ແລະ ກໍໄດ້ມີການຫ້າງຫາກະກຽມວາງແຜນ ແຕ່ວ່າຍັງບໍ່ທັນວ່າບັນລຸວ່າເນາະ ຊິເວລາໃດ ເດືອນໃດປີໃດເນາະ ແລະ ມູນຄ່າເທົ່າໃດ, ສ່ວນຂອງພາກລັດຖະບານເນາະ ຊິຊ່ວຍເຫຼືອຫຼາຍປານໃດ ແລະ ສ່ວນສົມທົບຂອງປະຊາຊົນຫຼາຍປານໃດ. ໂຕນີ້ປະຊາຊົນກໍມີຄວາມຮຽກຮ້ອງຕ້ອງຫາຢູ່ແລ້ວ. ໂຕນີ້ກໍຖືວ່າຊິນຳສະເໜີທາງຂັ້ນເທິງ ທາງສາຍຕັ້ງສາຍຂວາງເນາະ. ເຈົ້າ. ການຜະລິດກະສິກຳຕາມແຄມຂອງຂອງຊາວກະສິກອນເຂດນີ້ ເປັນສິ່ງທີ່ພົ້ນເດັ່ນໃຫ້ເຫັນໄດ້ເງື່ອນໄຂ ແລະ ທ່າແຮງຕົ້ນຕໍຂອງການຜະລິດພືດພັນທັນຍາຫານອັນຫຼາກຫຼາຍ ທີ່ເກີດມີໃນກິດຈະກຳປະຈຳວັນຂອງຊາວສວນ. ການຜະລິດກະສິກຳຂອງປະຊາຊົນບ້ານປາກເຊບັ້ງໄຟ ເມືອງໄຊບູລີ ແຂວງສະຫວັນນະເຂດ ແມ່ນມີຄວາມສຳຄັນຫຼາຍຕໍ່ແນວທາງການຜະລິດເປັນສິນຄ້າທີ່ພັກ ແລະ ລັດຖະບານວາງໄວ້ ເປັນການຜະລິດອາຫານເພື່ອຕອບສະໜອງຄວາມຈຳເປັນໃນການດຳລົງຊີວິດທັງຜູ້ຜະລິດ ແລະ ຜູ້ບໍລິໂພກ, ທັງເປັນອີກກຳລັງແຮງໜຶ່ງໃນການຂັບເຄື່ອນຂອງລະບົບເສດຖະກິດຂອງຊາດໃຫ້ສູງຂຶ້ນ.